ສະບາຍດີທຸກຄົນ ມາ ມື້ນີ້ເຮົາມາເຮັດເສັ້ນໝີ່ເຫຼືອງ ຫຼືວ່າເອັກນູດເນາະ. ມັນກະຄ້າຍໆກັບ ຊິວ່າຈັ່ງໃດ ສະປາເກັດຕີຫັ້ນແຫຼະພວກເຈົ້າ ພາສາອັງກິດເຂົາເອີ້ນກະອັນດຽວກັນ ຕ່າງແຕ່ວ່າເຮົາຈະເອີ້ນໝີ່ເຫຼືອງ ຄັນວ່າເອີ້ນແບບບ້ານເຮົາກະ ແຕ່ວ່າຄ້າຍກັນ ອັນດຽວກັນຫັ້ນແຫຼະ ຕ່າງແຕ່ວ່າເຮົາຈະໃສ່ສີຫຼາຍ ຫຼືວ່າເຮັດເສັ້ນບາງໆ ໜ້ອຍໆ ເນາະ. ເຮົາມາເລີ່ມເຮັດກັນເລີຍ ວິທີເຮັດງ່າຍໆ. ໜຶ່ງຄືຂ້ອຍໃສ່ໄຂ່ເນາະ ໄຂ່ນີ້ປະມານເຈັດໜ່ວຍໄຂ່ ເກືອໜຶ່ງບ່ວງນ້ອຍ ແລ້ວກະນ້ຳເຢັນນີ້ 200 ml ຫຼືວ່າ 250 ml ກໍໄດ້. ແລ້ວກະຕີໃຫ້ໄຂ່ມັນລະລາຍ. ພວກເຈົ້າຈະຫຍອດສີເຫຼືອງໃສ່ກໍໄດ້ເດີ ຖ້າຢາກໃຫ້ມັນອອກສີເຫຼືອງໆ ເສັ້ນໝີ່ເຮົາຫັ້ນນະ. ແຕ່ວ່າຂ້ອຍກໍຫຍອດຄືກັນ ແຕ່ຂ້ອຍບໍ່ໄດ້ໃສ່ຫຼາຍ. ຖ້າຜູ້ໃດມັກເຫຼືອງໆ ກໍໃສ່ຫຼາຍໆ ແດ່ເດີ. ຂ້ອຍໃສ່ແປ້ງ ແປ້ງນີ້ຄືເປັນແປ້ງທີ່ແບບວ່າເຮັດຂະໜົມປັງ ຫຼືວ່າເຮັດເຄັກ ເປັນແປ້ງລວມ ແປ້ງສາລີອະເນກປະສົງນະ ໂລໜຶ່ງ. ແລ້ວກັນຄົນ ເອົາມືນວດໆ. ຜູ້ໃດຈະໃສ່ເຄື່ອງຕີເຄັກຕີຫຍັງກໍໄດ້ເດີພວກເຈົ້າເດີ. ແຕ່ວ່າອັນນີ້ນະ ທີ່ຈິງມັນບໍ່ໄດ້ນວດດົນໃດ ພໍແຕ່ວ່ານວດເອົາພໍແຕ່ເຂົ້າກັນ ແລ້ວກະໄດ້ໂລດ. ແຕ່ວ່າກໍແລ້ວແຕ່ຜູ້ໃດມັກແນວໃດ ແຕ່ຖ້າເຮົານວດແດ່ຈັກໜ້ອຍໜຶ່ງ ມັນກໍຈະອອກແບບເສັ້ນໜຽວນຸ້ມ. ເວລາພວກເຈົ້າເອົາໄປເຮັດເອງຫັ້ນນະ ຖ້າວ່າຢາກລົດປະລິມານ ຫຼືວ່າຈະເພີ່ມປະລິມານ ສຳຄັນກໍຄືນ້ຳຫາຄ່ອຍໆ ເຕີມໃສ່ກ່ອນເດີ. ຖ້າວ່າຈະໃສ່ເຄື່ອງຕັດ ເປັນຈັກຕັດນະ ຕ້ອງພະຍາຍາມເຮັດແບບວ່າ ຊິວ່າຈັ່ງໃດ ແຂນແດ່ ເພາະວ່າແປ້ງ ຊິວ່າຈັ່ງໃດ ສະປາເກັດຕີ ຫຼືວ່າໝີ່ເຫຼືອງນີ້ ມັນບໍ່ໄດ້ຊິແບບວ່າຈະນຽນກະດຽກກະດໍໄດ໋. ເອົາພໍແຕ່ແບບວ່າເຮົານວດພໍຈັບໂຕກັນແລ້ວກະແລ້ວ ມັນຍັງເປັນແບບກະຕຸດກະຕິດກະບໍ່ເປັນຫຍັງ ນວດແປັບດຽວ. ເພາະວ່າມັນບໍ່ຄືເສັ້ນກະປຽກ ຫຼືວ່າມັນບໍ່ຄື ຊິວ່າຈັ່ງໃດ ແປ້ງແນວອື່ນ ມັນຈະອອກແບບວ່າແຂນໆ ແດ່. ແລ້ວເຮົາກໍພັກໄວ້ໃສ່ຕູ້ເຢັນ. ຖ້າວ່າຈະເຮັດກິນເລີຍກໍປະມານຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງ ຫຼືວ່າເຮົາເຮັດໄວ້ກໍມື້ໃດເຮົາຢາກກິນຕອນໃດ ເຮົາມາຮີດອອກຕອນນັ້ນກໍໄດ້ ມັນບໍ່ມີເວລາຈຳກັດດອກ. ອັນນີ້ນີ້ຄືຂ້ອຍພັກໄວ້ປະມານ 2 ຊົ່ວໂມງແລ້ວ ແລ້ວຂ້ອຍກໍມາຮີດອອກ. ຮີດນີ້ ຫຼາຍຄົນຖ້າວ່າເຄີຍໃຊ້ເນາະ ທີ່ວ່າເປັນເຄື່ອງຕັດນີ້ ຄືຈະຮູ້ດອກວ່າເວລາຮີດນະ. ແຕ່ສຳຄັນເດີ ຖ້າວ່າພວກເຈົ້າໄປເຮັດເອົາເອງນະ ຖ້າວ່າແປ້ງໜຽວຫຼາຍ ຫຼືວ່າແປ້ງແບບວ່າພໍດີຫຼາຍຫັ້ນນະ ພໍດີເປະຫັ້ນນະ ເວລາເຮົາມາໃສ່ເຄື່ອງຕັດນີ້ ເຮົາຈະຮີດດົນໄດ໋ ມັນຈະໜຽວ ມັນພະຍາຍາມເຮັດອອກແບບວ່າແຂດໆ ນ້ຳແດ່ເດີ. ຖ້າເຮົາຈະໄປຮີດໃສ່ເຄື່ອງແບບຊີ້ນະ ມັນຈຶ່ງບໍ່ເສຍເວລາ ເຮົາຮີດມັນຈຶ່ງບໍ່ຕິດ ແລ້ວກະເຮົາຮີດມັນກະແລ້ວໄວ ເພາະວ່າແປ້ງ ຊິວ່າຈັ່ງໃດ ເສັ້ນໝີ່ເຫຼືອງນີ້ມັນບໍ່ໄດ້ຕ້ອງການນ້ຳຫຼາຍ. ຂ້ອຍກໍເຄີຍເຮັດຄືກັນ ຖ້າວ່າເວລາປະສົມນ້ຳ ຖ້າເຮົາຮີດມື ແລ້ວກໍຕັດ ເອົາມີດຕັດນະ ຈະພໍດີເປະເລີຍ ຈະພໍດີ. ແຕ່ຖ້າວ່າເຮົາຈະຮີດໃສ່ຈັກນີ້ນະ ກໍຄືວ່າຈະເສຍເວລາແດ່ໜ້ອຍໜຶ່ງ ເພາະວ່າຮີດເພື່ອຈະໃຫ້ແຜ່ນແປ້ງມັນນຽນ ໄດ້ທີ່ຖ້າ. ແຕ່ຖ້າວ່າມັນໜຽວ ເວລາເຮົາຕັດມັນກໍຈະບໍ່ງາມ ມັນຕ້ອງໃຫ້ອອກແຂງໆ ແດ່. ແຕ່ວ່າໃນສູດປະລິມານທີ່ຂ້ອຍໃຫ້ໄປນີ້ ພໍດີເປັນເຄື່ອງຕັດເດີ. ແຕ່ຖ້າວ່າພວກເຈົ້າຈະ ຊິວ່າຈັ່ງໃດ ຈະຕັດ ເອົາມີດຕັດຫັ້ນນະ ກະໃສ່ 250 ຫຼືວ່າ 250 ml ແຕ່ຖ້າວ່າຈະຕັດໃສ່ຈັກນີ້ ປະມານ 200 ກໍໄດ້. ບາງຄົນເຂົາກໍໃສ່ນ້ຳໜ້ອຍໜຶ່ງ ເຂົາເນັ້ນໄຂ່ ເພາະມັນເອີ້ນເອັກນູດເນາະ. ພວກໝີ່ເຫຼືອງນີ້ມັນຈະເອົາໄຂ່ລ້ວນໆ ເຮັດ ແລ້ວກໍນ້ຳໜ້ອຍໜຶ່ງ ນ້ຳເຂົາບໍ່ໄດ້ໃສ່ຫຼາຍ. ແລ້ວກໍເວລາອັນນັ້ນນະ ນີ້ເວລາເຮົາເຮັດນີ້ ເຮົາກໍຕ້ອງຮ່ອນແປ້ງໃສ່ແດ່. ເປັນຫຍັງຈຶ່ງຮ່ອນແປ້ງ? ເພາະວ່າຂ້ອຍບໍ່ຢາກໃຫ້ແປ້ງທີ່ວ່າມັນໂຮຍນີ້ມັນໜາຫຼາຍ. ທາງທີ່ດີເນາະ ຖ້າວ່າບໍ່ຢາກໃຫ້ມັນຈັ່ງໃດກໍແບບຕົກໂມກໄວ ກໍຜຶ່ງຈັກໜ້ອຍໜຶ່ງ ຜຶ່ງຈັກ 5 ນາທີກ່ອນ ໃຫ້ແບບວ່າພໍແປ້ງມັນໝາດ ແລ້ວເຮົາຈຶ່ງເອົາແພັກໃສ່ ໃສ່ຖົງ ຫຼືວ່າໃສ່ຊາມ ແລ້ວກໍປົກໄວ້ດີໆ ບໍ່ໃຫ້ລົມຖືກ. ຖ້າລົມຖືກມັນຈະແຂງເດ້ ແຂງແລ້ວມັນກໍຈະເປັນແບບດ້ານຫັກເດ້ພວກເຈົ້າ ໝີ່ເຫຼືອງ. ນີ້ເວລາເຮົາຕັດໄປ ອັນນີ້ເຂົາກໍບໍ່ວ່າຫຼາຍເນາະ ເພາະວ່າຫຼາຍຄົນທີ່ວ່າຖ້າເຄີຍໃຊ້ແບບຊີ້ນະ ກໍຕັດໄປ ກໍໂຮຍແປ້ງໄປ ເຮັດແບບດຽວກັບເສັ້ນກະປຽກ ເວລາເຮົາຕັດນີ້ນະ. ຂ້ອຍຈະເຮັດຍາວແດ່ ແລ້ວເຂົາກໍມາຕັດນຳຫຼັງ. ສ່ວນຫຼາຍຖ້າໃຜຍັງບໍ່ເຄີຍໃຊ້ເນາະ ຄືຖ້າຊື້ມາໃໝ່ນະ ເລີ່ມຈາກເລກ 0 ຂ້ອຍຈະເອົາຮອດເລກ 3 ຮອດເລກ 4 ຖ້າວ່າມັກໜາກະໜ້ອຍໜຶ່ງກະ ຂອງໃຊ້ຂ້ອຍນີ້ແມ່ນເລກ 3 ແຕ່ຖ້າຜູ້ໃດມັກບາງໆກະເລກ 4 ເດີ ສຸດທ້າຍ. ແຕ່ວ່າເລີ່ມສະຕາດ ເວລາເຮົາຈະຮີດແປ້ງແມ່ນເລກ 0 ຮີດ ພັບໄປພັບມາ ແລ້ວກໍໂຮຍແປ້ງ ແລ້ວກໍຮີດ ຮີດຈົນຮູ້ສຶກວ່າມັນບໍ່ໜຽວ ຫຼືວ່າມັນແບບນຽນແລ້ວ ມັນພໍໄດ້ແລ້ວ ເຮົາກໍປັບຂຶ້ນເປັນເລກ 3 ຫຼືເລກ 4 ຕັດເລີຍ. ຖ້າວ່າຮີດເລກ 3 ມັນກໍຈະເປັນເສັ້ນສ່ຳນີ້ ແຕ່ຖ້າວ່າຮີດເລກ 4 ມັນກໍຈະບາງກວ່ານີ້ໜ້ອຍໜຶ່ງ ມັນຈະເປັນເສັ້ນນ້ອຍ ເສັ້ນແລບ ເສັ້ນໝີ່ເຫຼືອງ. ເປັນອັນລຽບຮ້ອຍພວກເຈົ້າ ໝີ່ໄຂ່ນີ້ເດ້ ເວລາຕົ້ມນີ້ ຮັບປະກັນຄວາມໜຽວນຸ້ມ. ຖ້າວ່າໜຽວກໍບໍ່ໄດ້ໜຽວຄັກ ເພາະວ່າສະປາເກັດຕີມັນບໍ່ໄດ້ໜຽວຫຼາຍເນາະ ມັນຈະເປັນແບບວ່າກຶດໆໆໆ ກິນຫັ້ນນະ ແຊບນະ ກໍໝີ່ເຫຼືອງນີ້ແຫຼະ. ຖ້າວ່າຜູ້ໃດຢາກໃຫ້ເຫຼືອງໆ ກໍໃສ່ສີຫຼາຍໆເດີ ແລ້ວກໍເສັ້ນນ້ອຍໆ ກໍເຮັດບາງໆ ຮີດບາງໆ ຕັດນ້ອຍໆ ລອງເຮັດເດີ ເສັ້ນໝີ່ເຫຼືອງ ຫຼືວ່າເອັກນູດ. ແລ້ວແຫຼະ ບາຍບາຍ.